ໂອ້ຍ ເຈົ້າທີ່ເຈົ້າຖານເອີຍ ນາງຕານີເອີຍ ຂ້າພະເຈົ້າຊ່ວງນີ້ຄືທຸກຍາກປາກໝອງ ຫົວຫຍອງທ້ອງໂປ່ງຫຼາຍແທ້ ຂໍໂຕເດັດໂຕດີໃຫ້ຂ້ານ້ອຍແດ່ ພໍຖືກປຸບ ລວຍປັບ ໃຫ້ເຊົາຫົວຫຍອງທ້ອງໂປ່ງນີ້ແດ່ເດີ. ອັນຂ້າພະເຈົ້າກໍມີດອກໄມ້ອັນຄູ່ດຽວ ແຕ່ທຽນຫັ້ນຫ້າຄູ່ ມັນບໍ່ທັນເດ້ ຂ້ານ້ອຍຂໍໂທດຂໍອະໄພເດີ ໃຫ້ຖືກໂຕເດັດໂຕດີເດີ ບອກຂ້ານ້ອຍໂຕໂກງໆເລີຍເດີ ຂ້ານ້ອຍກໍຢາກໄດ້ ພໍຈະໄດ້ລ່ຳໄດ້ລວຍນຳເຂົາແດ່ຈັກທີເດີ ສາທຸ 777 777 ໂຕໂກງບໍ່ ນາງຕ້ວຍຕານີ? ແລ້ວ ຂ້ານ້ອຍຊິເອົາເຫຼົ້າໄຫໄກ່ໂຕ ເອົາແນວມາຜູກມາມັດງາມໆ ຊື້ເຄື່ອງມາປະດັບໃຫ້ນາງກ້ວຍຕານີເດີ. ວ້າຍ ຫຍັງກ້ວຍຕານີມາເປັນໂຕ ຂ້ານ້ອຍ ຂ້ານ້ອຍຢ້ານຕິບໍ່? ວ້າຍ ວ້າຍ ນາຍຫ່ານີ້ມັນໃຜຊັ້ນດອກ ເພິ່ນມາເຮັດຫຍັງຢູ່ນີ້? ອ້າວ ເຮົາກໍມາເກັບໃບກ້ວຍ. ໃບກ້ວຍຫຍັງຄືແຕ່ງໂຕແບບນີ້? ເອົ້າ ເຮົາແຕ່ງໂຕນີ້ ເຮົາຢ້ານອັນຍ້ອຍ ອີ່ຫຍັງເກາະ ຢາງມັນຍ້ອຍໃສ່ ຜົມ ຢາງຍ້ອຍໃສ່ຜົມ ໃສ່ໜ້າ ໃສ່ເບິດແຫຼະ. ແລ້ວຊິໄປເຮັດຫຍັງໃບກ້ວຍຫັ້ນນະ? ໂອ້ຍ ເຮົາຊິໄປຫໍ່ເຂົ້າຕົ້ມ ຊິເຂົ້າພັນສາແລ້ວເດ້. ອໍ ໃກ້ແລ້ວຫວາ ໃກ້ຮອດມື້ແລ້ວຫວາ. ອ້າວ ແລ້ວເພິ່ນມາເຮັດຫຍັງນີ້? ວ້າຍ ມາຂໍໂຕດັບໂຕດີ ຊ່ວງນີ້ທຸກຍາກປາກໝອງ ຫົວຫຍອງທ້ອງກະປຸ້ງ ວ່າ ເຈົ້າຈະມາຂໍຢູ່ນີ້ ມາ ຂຽວໄປເອົາຜ້າມາ ເອົາໃບຕອງນຳຂ້ອຍ ຂຽວໄປເອົາບຸນກ່ອນ. ໄປກໍໄປຕົວະ ໄປ ໄປ ໄປ. ເຈົ້ານີ້ເນາະ ມາຂໍເລກຂໍເບີຢູ່ ໂອ້ຍ. ເອົາ ໄດ້ມີດມາແລ້ວ ໄດ້ມີດມາແລ້ວ. ມາ ເອົາໂຕນີ້ ເອົາໂຕນີ້ ເອົາງານັ້ນ ງານີ້ ເອົາເບິດເລີຍ. ໂອ້ຍ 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 ພໍກັນບໍ? ຊິເອົາໄປອັນຫໍ່ເຂົ້າຕົ້ມນຳກັນຕອນນີ້ນະ. ໂອ້ ຫໍ່ເຂົ້າຕົ້ມ ເອົ້າ. ໂອ້ຍ ມານີ້ຢ້ານມີດຊິປາດຄໍຄົນ ມັນຊິເຂົ້າປາກ. ເອົາຊິ ກ່ອນຊິໄປຫໍ່ເຂົ້າຕົ້ມ ລືມຫຍັງບໍ່? ໂອ້ຍ ສະບາຍດີທ່ານຜູ້ຊົມ ສະບາຍດີທ່ານຜູ້ຊົມ ຕ້ອນຮັບເຂົ້າສູ່ລາຍການອາຫານຈານແຊບ. ແຕ່ມື້ນີ້ຈານແຊບມີຫຍັງມາຫາຕອງ? ເອົາ ກໍເວົ້າໄປເລີຍເດ້ມື້ກີ້ນີ້ນະ. ຊິໄປຫໍ່ເຂົ້າຕົ້ມ ຫໍ່ເຂົ້າຕົ້ມແລ້ວ ແມ່ນຮອດລະດູການແລ້ວຫວາ? ເອົາ ຊິກຽມເຂົ້າພັນສາແລ້ວ ພວກເຮົາກັນນີ້ເດ້ ຊະນະ ຮອດຍາມຫໍ່ເຂົ້າຕົ້ມເຂົ້າໜົມ ໄປວັດໄປວາ ໃສ່ບາດຢາດນ້ຳ ຕ້ອງໄປເຮັດບຸນນຳກັນ ຖືສິນກິນເຈ. ບໍ່ແມ່ນວ່າມື້ເຂົ້າພັນສາແລ້ວກິນກັນຢ່າງໃຫຍ່ ບໍ່ແມ່ນເຈໄດ໋ ກິນອັນນັ້ນ ກິນທຸກຢ່າງທີ່ມັກ ເມົາທຸກຢ່າງທີ່ເມົາ ບໍ່ວ່າຈັ່ງຊັ້ນ. ບໍ່ແມ່ນ ອັນນີ້ທຸກ ຈະເປັນສິນເປັນຫຍັງກະຢ່າ ມັນຢູ່ທີ່ໃຈ. ແມ່ນ ສຳຄັນວ່າເລື່ອງການປະຕິບັດຕົວຈິງຂອງເຮົາຫັ້ນ ມັນຈະດີຫຼືບໍ່ດີ ຂຶ້ນນຳການປະຕິບັດຂອງເຮົາຫັ້ນ. ບໍ່ບຽດບຽນສັງຄົມ ບໍ່ເອົາປຽບຄົນອື່ນ ແມ່ນ ບໍ່ຂີ້ລັກມັກສົກ ບໍ່ເປັນຄົນບໍ່ດີຂອງສັງຄົມ ບໍ່ເຮັດຜິດຕໍ່ສັງຄົມ ບໍ່ເຮັດຜິດຕໍ່ຮີດຄອງປະເພນີພໍແລ້ວ ກົດລະບຽບ ແມ່ນ ລະບຽບກົດໝາຍຂອງບ້ານເຮົານີ້ບໍ່ເຮັດຜິດເນາະ. ສະນັ້ນຖືວ່າອັນນີ້ກໍເປັນຄົນດີໄດ້ຄືກັນ ເຮົານີ້ເຮັດຄວາມດີ ແຕ່ວ່າບໍ່ແມ່ນວ່າບຽດບຽນຄົນອື່ນ ແມ່ນ ເຮັດສ່ຳທີ່ເຮົາມີ. ເພິ່ນບອກວ່າຢ່າເຮັດເໜືອເຮົາວ່າຊັ້ນຊະ. ສົມມຸດວ່າມີ 100,000 ໄປທານເບິດ 100,000 ມື້ແລງນີ້ອຸກໃຈແລ້ວ ຜິດກັບລູກກັບເມຍ ບໍ່ມີຫຍັງກິນ ບໍ່ມີ. ກ່ອນຊິທານເພິ່ນໄດ້ ເຮົາຕ້ອງພໍຢູ່ພໍກິນກ່ອນ ແມ່ນບໍ່ ຖືກບໍ່? ແມ່ນ ແລ້ວກໍບໍ່ຕ້ອງຜິດຄອບຜິດຄົວ ຜິດຜູ້ອື່ນ. ໄດ້ເພິ່ນບອກວ່າສິ່ງນີ້ເນາະ ໜຶ່ງ ຄອບຄົວ ພີ່ນ້ອງປ້ອງປາຍ ເຮົາມີກໍຕ້ອງເຜື່ອແຜ່ ສາມ ສັງຄົມ ແລ້ວກໍສີ່ ກໍຕ້ອງແມ່ນວ່າ ເອີ້ນວ່າອັນນັ້ນ ວັດວາອາຮາມ ກໍຄືພຸດທະສາສະໜານັ້ນເອງ. ທຸກຢ່າງກໍໄດ້ບຸນໝົດ ເຮັດນະ ເຮັດນຳຄອບນຳຄົວ ນຳຍາດຕິພີ່ນ້ອງກໍໄດ້ບຸນ. ມີເວລາຈຶ່ງໄປຕອນນັ້ນນະ. ແມ່ນ. ເອົາ ຕອນນີ້ເຮົາກຽມແລ້ວເດ້ ນີ້ກຽມພ້ອມຊິໄປຫໍ່ເຂົ້າຕົ້ມເນາະທ່ານຜູ້ຊົມ. ໄປເລີຍເນາະ. ຫໍ່ເຂົ້າຕົ້ມສູດໃຜ? ສູດພວກເຮົາສອງຄົນເນາະ. ໄປເບິ່ງວ່າຊິຫໍ່ໃສ່ຫຍັງ ງາມຫຼືບໍ່ງາມ ງາມຫຼືບໍ່ງາມ ຖ່າຍເບິ່ງຕົວຈິງເນາະ. ຕອນນີ້ພັກກັນກ່ອນ ໄປ.